嗨，大家好，欢迎来到今天的中文课，我是你们的汉语老师吴兰。今天我们一起来学习汉字基本笔画书写。来，我们一起来看吧。 ສະບາຍດີທຸກຄົນເນາະ, ຂໍຕ້ອນຮັບເຂົ້າສູ່ຊ່ອງອູລາສະຕູດິໂອ ເຊິ່ງເປັນຊ່ອງທີ່ຈະພາທຸກຄົນນີ້ຮູ້ຈັກພາສາຈີນ ແລະ ພາທຸກຄົນພັດທະນາດ້ານພາສາຈີນເນາະ. ມື້ນີ້ເນາະ ພວກເຮົາຈະມາຮຽນຮູ້ກ່ຽວກັບອົງປະກອບ ແລະ ຈັງຫວະການຂີດຂຽນພາສາຈີນ ເຊິ່ງລວມທັງໝົດມັນຈະມີ 28 ຄລິບດ້ວຍກັນເນາະ. ຄລິບທີໜຶ່ງ ນັ້ນກໍຄືໂຕນີ້ເນາະ, ອັນນີ້ເຮົາອ່ານວ່າ ຕຽນເນາະ, ເປັນຫຍັງທີ່ແບບເຄື່ອງໝາຍເປັນຈຸດເປັນຈ້ຳບໍ ຫຼືວ່າຂີດສັ້ນໆ ເຮົາຈະເວົ້າວ່າ ຕຽນເນາະ ຄືດັ່ງໂຕນີ້ເລີຍ. ຄລິບຕໍ່ໄປເນາະ, ອັນນີ້ກໍຄືຂີດລວງນອນ ແມ່ນເດ ຂີດຍາວລວງນອນ. ຄລິບນີ້ເນາະ ເຮົາຈະເອີ້ນມັນວ່າ ເຫິງ ເຫິງ ຫຼືວ່າ ອີ ນັ້ນເອງເນາະ. ບາດນີ້ຂີດເສັ້ນລວງຕັ້ງ ອັນນີ້ເຮົາເອີ້ນມັນວ່າ ຊູ ຊູ. ຂີດຕໍ່ໄປເນາະ ນັ້ນກໍຄືຂີດໄປທາງເບື້ອງຊ້າຍເນາະ, ຂີດຍາວໄປທາງເບື້ອງຊ້າຍ ອັນນີ້ເຮົາຈະເອີ້ນມັນວ່າ ເຜຍ. ຂີດຕໍ່ໄປນັ້ນກໍຄືຂີດຍາວມາທາງເບື້ອງຂວາເນາະ, ອັນນີ້ເຮົາເອີ້ນມັນວ່າ ນະ ນະ. ບາດນີ້ຂີດຕໍ່ໄປ ຂີດແຕ່ລຸ່ມຂຶ້ນເທິງທາງເບື້ອງຂວານີ້ເນາະ ເຮົາເອີ້ນມັນວ່າ ຖີ ຖີ. ບາດນີ້ຂີດຕໍ່ໄປເນາະ ອັນນີ້ຂີດເຫິງ ແລ້ວກໍເຈີ ເຫິງເຈີ. ຢູ່ໃນນີ້ຈະອະທິບາຍເພີ່ມໜ້ອຍໜຶ່ງເນາະ, ໂຕໃດທີ່ເປັນເສັ້ນແບບນີ້ ແລ້ວເຮົາຫັກລົງມາແບບນີ້ ເຮົາຈະເວົ້າຢູ່ຈຸດນີ້ວ່າ ເຈີ ເຈີ ໝາຍເຖິງຫັກນັ້ນເອງເນາະ. ອັນນີ້ມັນມີເຈີ ຂີດເຫິງຫັກລົງມາ, ອັນນີ້ເຮົາເອີ້ນວ່າເຫິງເຈີ. ຕໍ່ໄປເນາະ ອັນນີ້ ຊູເກົາ ຊູເກົາ. ຂໍອະທິບາຍເພີ່ມຄືກັນເນາະ. ຊູເກົາ ຈະມີຂໍ້ເຮັດຂໍ້ແບບນີ້ ແຫຼມໆໄປ. ອັນນີ້ຄືເກົາເນາະ, ຢູ່ຈຸດນີ້ເຮົາເອີ້ນວ່າເກົາ. ບາດນີ້ຂີດຕໍ່ໄປເນາະ, ອັນນີ້ຄືຊູຖີ. ອັນນີ້ ອັນຊູເກົາມັນຈະຂີດໄປທາງເບື້ອງຊ້າຍນີ້ເນາະ, ຊູເກົາ. ແຕ່ວ່າອັນນີ້ແມ່ນຊູຖີ ຂີດໄປທາງເບື້ອງຂວາເນາະ, ອັນນີ້ເຮົາເອີ້ນມັນວ່າຊູຖີ. ໂຕຕໍ່ໄປເນາະ ຂຽນຄືກັນກັບໂຕແອວໜ້ອຍໜຶ່ງເນາະ, ແຕ່ມັນຈະບໍ່ເອີ້ນວ່າແອວເນາະ, ເຮົາຈະເອີ້ນມັນວ່າຊູເຈີເນາະ, ຊູເຈີ. ຂີດຕໍ່ໄປເນາະ ມັນລັກສະນະຄືກັນກັບໂຕຫາກໍເບິ່ງໄປຊູເຈີໜ້ອຍໜຶ່ງເນາະ, ແຕ່ວ່າມັນບໍ່ແມ່ນຊູເຈີເນາະ, ມັນຈະແຕກຕ່າງຈາກຊູເຈີ. ໂຕໜຶ່ງແມ່ນມັນແຫຼມໆໜ້ອຍໜຶ່ງເນາະ, ອັນນີ້ແມ່ນໂຄ້ງໆໄປ, ເຮົາຈະເວົ້າວ່າວານເນາະ, ທາງໂຄ້ງ ຫຼືວ່າຄົດແບບນີ້ ເຮົາຈະເວົ້າວ່າວານເນາະ, ຊູວານ. ໂຕຕໍ່ໄປເນາະ ໂຕນີ້ຄືກັນ, ເຮົາຈະມາປຽບທຽບໃສ່ກັບຊູວານເນາະ, ແຕ່ວ່າມັນບໍ່ຄືກັນກັບຊູວານ ຢູ່ບ່ອນວ່າຊູວານເກົາ ມັນຈະມີເກົາຂຶ້ນໄປເນາະ, ເກົາ. ຂີດຕໍ່ໄປເນາະ ອັນນີ້ຄືເຜຍເຈີ ເຜຍເຈີ. ຂີດຕໍ່ໄປເນາະ ອັນນີ້ເຜຍຕຽນ ເຜຍຕຽນ. ຂີດຕໍ່ໄປນັ້ນກໍຄືວານເກົາ ວານເກົາ. ຂີດຕໍ່ໄປເນາະ ອັນນີ້ແມ່ນວົເກົາ ວົເກົາ. ຂີດຕໍ່ໄປເນາະ ອັນນີ້ເຮົາຈະເອີ້ນວ່າເສຍເກົາ ເສຍເກົາ. ເຊິ່ງລັກສະນະຂອງມັນຄ້າຍໆຄືກັນກັບວົເກົາໜ້ອຍໜຶ່ງ, ແຕ່ວ່າແຕກຕ່າງຈາກເສຍເກົາຢູ່ບ່ອນວ່າເສຍເກົາມັນຈະສູງຕັ້ງຂຶ້ນກວ່າວົເກົາ. ຄລິບຕໍ່ໄປນັ້ນກໍຄື ເຫິງໂກ້ ເຫິງໂກ້. ຄລິບຕໍ່ໄປ ເຫິງເຈີໂກ້ ເຫິງເຈີໂກ້. ຄລິບຕໍ່ໄປ ຊູເຈີເຈີໂກ້ ຊູເຈີເຈີໂກ້. ໂຕຕໍ່ໄປເນາະ ເຫິງເຜຍວານໂກ້ ເຫິງເຜຍວານໂກ້. ຄລິບຕໍ່ໄປເນາະ ເຫິງເຈີເຈີເຈີໂກ້ ເຫິງເຈີເຈີເຈີໂກ້. ໃຫ້ທຸກຄົນສັງເກດດີໆເນາະ ລະຫວ່າງ ເຫິງເຜຍວານໂກ້ ກັບ ເຫິງເຈີເຈີເຈີໂກ້ ມັນຈະຕ່າງກັນຢູ່ບ່ອນໃດເນາະ? ຕ່າງກັນແນ່ນອນ. ຄລິບຕໍ່ໄປນັ້ນກໍຄື ເຫິງເຜຍ ເຫິງເຜຍ. ຄລິບຕໍ່ໄປນັ້ນກໍຄື ເຫິງເຈີຖີ ເຫິງເຈີຖີ. ຄລິບຕໍ່ໄປກໍຄື ຊູເຈີເຜຍ ຊູເຈີເຜຍ. ຄລິບຕໍ່ໄປກໍຄື ເຫິງເຈີເຈີເຜຍ ເຫິງເຈີເຈີເຜຍ. ຄລິບຕໍ່ໄປເນາະ ນັ້ນກໍຄື ເຫິງເຈີວານ ເຫິງເຈີວານ. ຄລິບສຸດທ້າຍເນາະ ນັ້ນກໍຄື ເຫິງເຈີວານໂກ້ ເຫິງເຈີວານໂກ້. ລະຫວ່າງ ເຫິງເຈີວານໂກ້ ກັບ ເຫິງເຈີວານ ມັນຈະຕ່າງກັນເນາະ. ໂອເຄ ຄລິບນີ້ກໍຈະມີແຕ່ເທົ່ານີ້ເນາະ, ກໍຫວັງວ່າຈະມີຜົນປະໂຫຍດໃຫ້ກັບຄົນທີ່ຮຽນພາສາຈີນ ບໍ່ຫຼາຍກໍໜ້ອຍ ບໍ່ໜ້ອຍກໍຫຼາຍເນາະ. 好，今天的中文课就到这里，别忘了给我关注，感谢大家的观看，我们下个视频见。好，拜拜。